ເຈົ້າ ສະບາຍດີພໍ່ແມ່ຜູ້ປົກຄອງທຸກໆທ່ານ. ລູກຄືແກ້ວຕາດວງໃຈ, ລູກຄືທຸກສິ່ງທຸກຢ່າງ ແລະ ລູກຄືສິ່ງທີ່ວິເສດທີ່ສຸດສຳລັບພໍ່ແມ່. ມື້ນີ້ບົດສຳພາດພໍ່ແມ່ຜູ້ປົກຄອງ, ຂ້າພະເຈົ້າຄູເສັງ ຫັດສະຫວັນ ແຫ່ມະນີ ຂໍພາພວກທ່ານໄປພົບກັບຜູ້ປົກຄອງສອງທ່ານ. ເພິ່ນເປັນອາຈານສອນຢູ່ມະຫາວິທະຍາໄລແຫ່ງຊາດ ຄະນະນິຕິສາດ ລັດຖະສາດ. ມາທຳຄວາມຮູ້ຈັກກັບພວກທ່ານສອງຄົນກັນດີກວ່າ. ຂໍເຊີນໜ່ອຍ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ແສງອະລຸນ ຊາບພັກດີ, ເປັນອາຈານສອນຢູ່ຄະນະນິຕິສາດ ລັດຖະສາດ ມະຫາວິທະຍາໄລແຫ່ງຊາດ. ເຈົ້າ ສະບາຍດີ. ຂ້າພະເຈົ້າຊື່ ດາວຽງສຸກ ຫວ່າງວິຈິດ ເຊິ່ງກໍເປັນແມ່ຂອງນາງປາແກ້ວນະ. ປາແກ້ວເນາະ ຕອນນີ້ເພິ່ນໄດ້ອາຍຸ 3 ປີປາຍແລ້ວ. ເພິ່ນມີລະບົບວິວັດທະນາການຄວາມຈຳປະມວນຜົນທີ່ດີຫຼາຍ ແລະກະເປັນເດັກທີ່ສະຫຼາດເນາະ ເກັ່ງຫຼາຍດ້ານ. ເຮົາມາສຳພາດເພິ່ນດີກ່ອນວ່າ ຂໍ້ທຳອິດເປັນຫຍັງຈຶ່ງຕັດສິນໃຈພາລູກມາຮຽນຢູ່ຈິດະແຫ່ງນີ້? ຂໍເຊີນ. ເຈົ້າ ກ່ອນອື່ນໝົດ ຂ້າພະເຈົ້າໄດ້ ກ່ອນຈະຕັດສິນໃຈເອົາລູກມາຝາກຢູ່ສູນທິຈິດະຂອງພວກເຮົາເນາະ ແລ້ວກ່ອນອື່ນໝົດນັ້ນ ພວກຂ້າພະເຈົ້າກໍໄດ້ຮັບຂໍ້ມູນເນາະ ໄດ້ຮັບຂໍ້ມູນຈາກສື່ສິ່ງພິມຕ່າງໆເນາະ ແລ້ວກໍໂຄສະນາ ໂດຍສະເພາະກໍມີເພື່ອນຮ່ວມງານເພິ່ນໄດ້ໃຫ້ຄຳແນະນຳວ່າ ສູນນີ້ໄດ້ເປີດແລ້ວເນາະ ແລະ ທາງຄອບຄົວຂອງຂ້າພະເຈົ້ານີ້ກໍໄດ້ເຂົ້າມາສອບຖາມຢູ່ສູນທິຈິດະຂອງພວກເຮົາເນາະ ແລະ ທາງສູນເອງເພິ່ນກໍໃຫ້ທຳການທົດລອງໄດ້ 1 ຊົ່ວໂມງເບາະ ແລ້ວກໍເຫັນວ່າເປັນຫຼັກສູດທີ່ມີຄວາມແປກໃໝ່ ແລ້ວກໍໜ້າສົນໃຈຫຼາຍເນາະ ໂດຍສະເພາະແລ້ວກໍລູກຂອງຂ້າພະເຈົ້ານີ້ກໍຮູ້ສຶກວ່າມີຄວາມມ່ວນຊື່ນ ແລ້ວກໍສົນໃຈຕໍ່ຫຼັກສູດການຮຽນການສອນຂອງສູນທິຈິດານີ້ເນາະ ແລ້ວກໍໄດ້ປຶກສາທາງຄອບຄົວເນາະ ວ່າຈະທຸ່ມເທໃຫ້ກັບລູກແນວໃດເນາະ. ມີຫຍັງເສີມຕໍ່ບໍ່? ຈຶ່ງຕັດສິນໃຈພາລູກ ເຈົ້າ ກໍຄືກັບທີ່ພໍ່ປາແກ້ວເພິ່ນເວົ້າມາແຫຼະ ພວກເຮົາກະເບິ່ງຫຼັກສູດກໍຖືວ່າເປັນຫຼັກສູດທີ່ແປກໃໝ່ ແລະ ເປັນບ່ອນທຳອິດເນາະ ທີ່ເຮົາເຫັນຢູ່ໃນປະເທດເຮົາທີ່ມີຫຼັກສູດແບບນີ້. ເມື່ອເຮົາມາສຳຜັດເບິ່ງຕົວຈິງ ເຮົາກໍເຫັນໄດ້ເຖິງຄວາມສົນໃຈ, ຄວາມກະຕືລືລົ້ນ. ນອກຈາກຫັ້ນ ເຮົາຜູ້ປົກຄອງເອງກໍໄດ້ຮ່ວມເຮັດກິດຈະກຳຢູ່ໃນຫ້ອງນຳ ກໍຖືວ່າເປັນຫຼັກສູດທີ່ໜ້າສົນໃຈສົມຄວນ. ທາງເຮົາສອງຄົນກໍເລີຍຕັດສິນໃຈເອົາປາແກ້ວເຂົ້າມາຮຽນຢູ່ທີ່ນີ້. ປາແກ້ວມາຮຽນຢູ່ທິຈິດະນີ້ດົນແລ້ວບໍ່ເນາະ? ຜ່ານການຮຽນຮູ້ເພິ່ນມີພັດທະນາການ ແລະ ປ່ຽນແປງຄືແນວໃດ? ເຈົ້າເນາະ ປາແກ້ວນີ້ເລີ່ມມາຮຽນ ຫຼືວ່າມາຝຶກຢູ່ສູນທິຈິດະນີ້ ແມ່ນເລີ່ມອາຍຸແຕ່ 1 ປີກັບ 4 ເດືອນເນາະ. ເຈົ້າ ແລ້ວກະມາຮອດໄລຍະນີ້ແມ່ນປາແກ້ວມີອາຍຸໄດ້ປະມານ 3 ປີກັບ 5 ເດືອນແລ້ວເນາະ ກະຮຽນຢູ່ໃນຫຼັກສູດຂອງສູນທິຈິດະຂອງພວກເຮົານີ້ແມ່ນປະມານຢູ່ 2 ປີເນາະ. ໂດຍ ແລ້ວຜ່ານການຝຶກຝົນ ແລ້ວກະຮຽນຮູ້ໃນສູນທິຈິດະນີ້ເນາະ ຂ້າພະເຈົ້າເອງກໍໄດ້ຮູ້ສຶກໄດ້ວ່າປາແກ້ວນີ້ມີການພັດທະນາທີ່ດີຂຶ້ນເນາະ ໂດຍສະເພາະມີສະມາທິໃນການຮຽນຮູ້ອັນສູງ ແລ້ວກະສາມາດຈື່ຈຳບັດຄຳທີ່ຂ້າພະເຈົ້າໄດ້ຝຶກເນາະ ເພາະວ່າໄດ້ມາຮຽນຮູ້ຢູ່ທີ່ນີ້ ກໍໄດ້ຮູ້ວິທີການສອນລູກເປັນແນວໃດ. ຫຼັງຈາກນັ້ນກໍເອົາໄປຝຶກໃຫ້ລູກ ກໍເຫັນໄດ້ວ່າປາແກ້ວນີ້ມີຄວາມຈື່ທີ່ຫຼາຍຂຶ້ນເນາະ ທີ່ເພີ່ມຂຶ້ນ ມີສະຕິ ສະມາທິ ແລ້ວກໍໃນການຮຽນຮູ້ຫັ້ນສູງເນາະ ໂດຍສະເພາະຄືຂ້າພະເຈົ້າຍົກຕົວຢ່າງວ່າທີ່ຂ້າພະເຈົ້າໄດ້ຝຶກໃຫ້ກໍຄືບັນດາຊື່ຜູ້ນຳເນາະ ຊື່ຂອງຜູ້ນຳຂອງລາວເຮົາເນາະ ແລ້ວກໍຜູ້ນຳໃນທົ່ວໂລກຫັ້ນເນາະ ໂດຍ ກໍສາມາດຈື່ໄດ້ດີເນາະ ໂດຍສະເພາະຊື່ເປັນຕ່າງປະເທດເພິ່ນກໍຈື່ໄດ້ນະ ແມ້ກະທັ່ງທີ່ເວົ້າບໍ່ທັນເປັນເນາະ ແຕ່ວ່າຈື່ໄດ້ດີເນາະ. ແລ້ວກະມີບັດທຸງຊາດຫັ້ນ ໂດຍ ຂອງປະເທດຕ່າງໆ ກະສາມາດຈື່ໄດ້ຫຼາຍເຕີບແລ້ວດຽວນີ້. ແລ້ວກະເຫັນເພິ່ນຈື່ 17 ແຂວງອີກເດ້ເນາະ. ເຈົ້າ ແມ່ນລະ ຍັງ ນອກຈາກນັ້ນກະຍັງໄດ້ຝຶກໃຫ້ຈື່ບັນດາແຂວງຕ່າງໆເນາະ ຂອງລາວເຮົານັ້ນ. ເຫັນເພິ່ນເລົ່າບັ້ງສູດໄດ້ເນາະ ບັ້ງ 2 ຫາ ບັ້ງ 9 ບັ້ງ ບັ້ງ 2 ຫາບັ້ງ 9 ນຳກະໄດ້ເນາະ ໃນອາຍຸທີ່ນ້ອຍໆ. ເຈົ້າ ລະບົບຄວາມຈຳທີ່ ເພິ່ນໄດ້ເລກຄູນບັ້ງ 2 ຫາບັ້ງ 9 ຕອນອາຍຸຈັກປີເນາະ? 2 ປີ 6 ເດືອນ. 2 ປີ 6 ເດືອນເນາະ. ປະມານນັ້ນ. ຖືວ່າເນາະ. ເຈົ້າ 2 ປີ 6 ເດືອນ ຖືວ່າ ຊົມເຊີຍເດີ ຂໍຊົມເຊີຍຫຼາຍໆ. ເຈົ້າ. ສຳລັບຫຼາຍໆຄົນເນາະ ເຂົາຖາມມາວ່າ ຄ່າເທີມຈິດະເນາະ ສຳລັບພໍ່ແມ່ຜູ້ປົກຄອງເນາະ ທີ່ວ່າອາດຈະເຮັດວຽກ ທີ່ວ່າມີລາຍໄດ້ເນາະ ທີ່ວ່າບໍ່ສູງເນາະ ກໍຢາກພາລູກເຂົ້າມາຮຽນເນາະ. ສຳລັບພວກທ່ານ ໃນຖານະທີ່ເປັນຄູເນາະ ທຸ່ມເທໃສ່ການສຶກສາ ຖືວ່າຂໍຊົມເຊີຍເນາະ ຖືວ່າຄ່າເທີມຂອງຈິດະແມ່ນຄິດວ່າແມ່ນແພງບໍ່ ສຳລັບການລົງທຶນໃຫ້ລູກແມ່ນຄຸ້ມຄ່າແລ້ວຫຼືຍັງ? ເຈົ້າ ເຈົ້າ ໂຕນີ້ຄັນເຮົາຊິເວົ້າເຖິງວ່າຄຸ້ມຄ່າບໍ່ໃນການລົງທຶນໃຫ້ການສຶກສາລູກເນາະ ຄັນໂຕເລກທີ່ບອກວ່າມູນຄ່າຂອງລາຄາທີ່ເຮົາຕ້ອງຈ່າຍຄ່າຮຽນໄປ ເຊິ່ງພວກເຮົາກໍຄິດວ່າມັນສູງບໍ່? ແນ່ນອນມັນກໍຄ່ອນຂ້າງສູງແດ່ ແຕ່ຖ້າມາທຽບເບິ່ງກັບສິ່ງທີ່ເຮົາໄດ້ຮັບເນາະອ້າຍ ບໍ່ວ່າຈະເປັນຕໍ່ລູກ ຕໍ່ຜູ້ປົກຄອງ ເຮົາເຫັນພັດທະນາການທີ່ປ່ຽນໄປຂອງລູກເຮົາ ຮູ້ສຶກວ່າພັດທະນາການຂອງລູກເຮົາດີຂຶ້ນ ແລ້ວສຳຄັນ ພໍ່ແມ່ຜູ້ທີ່ໄປຮ່ວມກິດຈະກຳນຳກໍໄດ້ຮັບຄຳແນະນຳດີໆຈາກສູນ ນັ້ນກໍຖືວ່າມັນຄຸ້ມຄ່າກັບຄ່າໃຊ້ຈ່າຍທີ່ເຮົາທຸ່ມໄປ. ເພາະສຳລັບສອງຄົນເຮົາເນາະ ຄິດວ່າການລົງທຶນເນາະ ທຸກໆການລົງທຶນແມ່ນລ້ວນແລ້ວແຕ່ມີຄວາມສ່ຽງເນາະ ແຕ່ສຳລັບການລົງທຶນໃຫ້ການສຶກສາລູກ ການລົງທຶນໃຫ້ເວລາ ໃຫ້ຄວາມຮັກແກ່ລູກເນາະອ້າຍ ມື້ໜຶ່ງທີ່ລູກເຮົາເຕີບໃຫຍ່ມາແລ້ວ ເຮົາເຫັນວ່າລູກຂອງເຮົາເປັນຄົນທີ່ດີຂອງສັງຄົມ ປະສົບຜົນສຳເລັດໃນຊີວິດ ເປັນທີ່ຮັກຂອງຄອບຄົວ ແລະ ເປັນທີ່ຍອມຮັບຂອງຄົນໃນສັງຄົມ ນັ້ນຄືໝາກຜົນກຳໄລອັນມະຫາສານທີ່ສຸດທີ່ຜູ້ເປັນພໍ່ ແລະ ແມ່ຊິໄດ້ຮັບຕໍ່ການລົງທຶນດັ່ງກ່າວເນາະ. ຂໍຂອບໃຈຫຼາຍໆເນາະ ເຈົ້າ ໂດຍສຳລັບຄຳຕອບທີ່ວ່າມີຄຸນຄ່າ. ມາຮອດທ້າຍສຸດນີ້ເນາະ ຢາກຝາກຝັງຄຳແນະນຳວິທີລ້ຽງລູກແນວໃດບໍ່ເນາະ ໃຫ້ກັບພໍ່ແມ່ຜູ້ປົກຄອງທົ່ວໄປເນາະ ໄດ້ຮູ້. ເຈົ້າ ແລະ ສຸດທ້າຍນີ້ເນາະ ກ່ອນອື່ນຂໍຝາກເຖິງຜູ້ປົກຄອງກ່ອນວ່າ ແນ່ນອນເນາະ ສຳລັບພໍ່ແມ່ທຸກໆຄົນກໍລ້ວນແລ້ວແຕ່ຮັກລູກຂອງຕົວເອງເນາະ ແຕ່ນອກຈາກຄວາມຮັກແລ້ວ ຍັງໃຫ້ພໍ່ແມ່ທຸກໆຄົນໃຫ້ເວລາເນາະ ໃຫ້ການເອົາໃຈໃສ່ ແລະ ກໍຍອມຮັບໃນໂຕຕົນຂອງລູກເຮົາ. ບາງເທື່ອຄວາມຄິດຂອງເດັກນ້ອຍ ເຮົາຄິດວ່າເດັກນ້ອຍຊື່ໆ ແຕ່ມັນມີຄ່າສຳລັບໂຕເຂົາເຈົ້າ. ຖ້ານັ້ນຢາກໃຫ້ເຮົາໃສ່ໃຈ ໃຫ້ເວລາແກ່ລູກ ເພາະວ່າມື້ໜຶ່ງລູກເຮົາຊິເປັນຜູ້ໃຫຍ່ທີ່ມີສັກກະຍະພາບທີ່ດີໄດ້ ເລີ່ມຕົ້ນກໍລ້ວນແລ້ວແຕ່ແມ່ນເຮົາມີຮາກຖານ ຫຼືວ່າສະຖາບັນຄອບຄົວທີ່ແຂງແຮງເນາະອ້າຍ. ແລະ ກໍອີກຢ່າງໜຶ່ງກໍຂໍ ຖ້າຫາກວ່າທ່ານໃດເນາະ ທີ່ສົນໃຈຢາກສຳຜັດບັນຍາກາດການຮຽນຂອງຊິຈິດະເນາະ ກໍມາສຳຜັດໄດ້ ຫຼືບໍ່ຕິດຕາມຢູ່ຕາມເພຈຂອງຊິຈິດະໄດ້. ເຮົາເຊື່ອແນ່ວ່າເມື່ອທ່ານເອົາໄປໝູນໃຊ້ ລູກຂອງທ່ານຈະມີພັດທະນາການທີ່ດີຂຶ້ນຢ່າງແນ່ນອນເນາະ. ຂອບໃຈ. ມາຮອດດຽວນີ້ລາຍການບົດສຳພາດພໍ່ແມ່ຜູ້ປົກຄອງຂອງພວກເຮົາກໍຈົບພຽງເທົ່ານີ້. ຂໍຂອບໃຈນ້ອງແສງເນາະ ແລະ ກໍນ້ອງປູນາຫຼາຍໆ ທີ່ເສຍສະຫຼະເວລາມີຄ່າເນາະ ມາສຳພາດພວກເຮົາ. ພົບກັບລາຍການບົດສຳພາດໃນຕອນຕໍ່ໄປ. ຂໍຂອບໃຈ.